ຂ້ອຍຈ່າຍໄປນີ້ນະ ມັນບໍ່ສົມເຫດສົມຜົນກັບສິ່ງທີ່ຂ້ອຍໄດ້ຮັບມາ ເຂົ້າໃຈບໍ່? ແລ້ວຕ້ອງໃຫ້ຖ້າອີກຈັກມື້ ຕ້ອງໄດ້ໃຊ້ເນັດຕອນຊິຂຶ້ນຍົນກັບບ້ານກັບລາວອະ. ໃຜທີ່ກຳລັງຈະຊື້ດາຕ້າໂຣມມິງຂອງບໍລິສັດລາວໂທລະຄົມຄິດໃໝ່, ຄລິບນີ້ຝາກໄປຫາຜູ້ບໍລິຫານ ຫຼື ໃຜກໍຢ່າທີ່ມີສິດຕັດສິນໃຈໃນບໍລິສັດ ໃຫ້ມາຟັງຄລິບນີ້ແລ້ວພິຈາລະນາຊ່ວຍກັນວ່າມັນປົກກະຕິບໍ່? ມັນໂອເຄບໍ່ກັບສິ່ງທີ່ຂ້ອຍຈ່າຍໄປ ກັບບໍລິການທີ່ຂ້ອຍໄດ້ຮັບ? ວັນທີ 21 ເດືອນ 3 ປີນີ້ແຫຼະ 2026 ຂ້ອຍຊື້ດາຕ້າໂຣມມິງສຳລັບປະເທດຈີນ ແພັກເກັດ 150,000 ກີບ ໄດ້ເນັດ 1 ກິກ. ໃນຫັ້ນ ໃນແອັບເອັມເຊີວິດ ເພິ່ນເຄມວ່າໃຊ້ໄດ້ 5 ມື້ ແລ້ວກໍມີກາອິນຟິນິຕີພ້ອມ. ກາອິນຟິນິຕີນີ້ມັນໝາຍເຖິງຫຍັງ? ຂ້ອຍເຂົ້າໃຈວ່າມັນໝາຍເຖິງເນັດອັນລິມິເຕັດ ແຕ່ວ່າກໍເຂົ້າໃຈໄດ້ວ່າມັນອາດຈະຂຶ້ນກັບການໃຊ້ງານ. ແລ້ວລະຫວ່າງນັ້ນນະ ເນັດຂ້ອຍເບິດຕອນປະມານ 9 ໂມງ. ຂ້ອຍໃຊ້ເນັດຢູ່ສະໜາມບິນກວາງໂຈວ 2 ຊົ່ວໂມງປາຍ. ຂ້ອຍມາຮອດນີ້ 7 ໂມງ ມາຮອດຊົງຊິງ 7 ໂມງ 9 ໂມງເນັດເບິດ. ວັນທີ 22 ຕອນເຊົ້າ ເວລາ 10 ໂມງ ຂ້ອຍແຊັດໄປຫາແອດມິນບໍລິການຫຼັງການຂາຍ ສອບຖາມວ່າເນັດຂ້ອຍບໍ່ໄດ້, ຂ້ອຍຄິດວ່າເນັດຫຼຸດ. ແລ້ວເພິ່ນແຈ້ງວ່າເບີນີ້ຖືກນຳໃຊ້ເບິດແລ້ວເດີເນັດ. ຂ້ອຍກໍແບບ ເອົ້າ ຄືເບິດໄວແທ້? ຂ້ອຍວ່າ ປ້າ ຄືເບິດໄວແທ້? ແລ້ວກໍເວົ້າອີ່ຫຍັງໄປໜ້ອຍໜຶ່ງ ແລ້ວເພິ່ນກໍແນະນຳມາວ່າ ໃຫ້ຊື້ແພັກເກັດ 399. ຂ້ອຍກໍຄິດວ່າ ປ້າ ມັນຄືແພງ, ຄິດໃນໃຈນະ ມັນຄືແພງແທ້ 399 ພຸ້ນນະ. ແລ້ວເພິ່ນວ່າມັນໄດ້ 5 ກິກ. ຂ້ອຍກໍເລີຍວ່າ ໂອເຄ ມັນຫຼິ້ນທຸກຢ່າງໄດ້ປົກກະຕິບໍ່? ລາວວ່າ ເອີ ຫຼິ້ນໄດ້ທຸກຢ່າງປົກກະຕິ ແຕ່ວ່າມັນຂຶ້ນກັບການໃຊ້ງານ ແລ້ວກໍບໍ່ຮູ້ວ່າເນັດທາງຈີນຈະປ່ອຍໃຫ້ຈັກເມັກ. ປຶ້ງໜຶ່ງລະ. ຂ້ອຍກໍຢ່າມັນເທາະ ມັນອາດຈະໄດ້ ດ້ວຍຄວາມທີ່ມັກງ່າຍຂອງເຮົານີ້ແຫຼະ. ແລ້ວຂ້ອຍກໍເລີຍເຕີມໄປ 399. ລາວກໍສະໝັກໃຫ້ ແລ້ວກໍເຮັດອີ່ຫຍັງຂັ້ນຕອນຕ່າງໆ ຕາມທີ່ລາວບອກ. ຄ່ອນຂ້າງວ່າໄດ້ໃຊ້ເວລາ ແອດມິນກໍຢາກຕອບຊ້າແດ່ ການດຳເນີນງານນີ້ຊ້າ ຊ້າແຮງ. ຂ້ອຍແຊັດໄປຕັ້ງແຕ່ 10 ໂມງ ຂ້ອຍເຕີມເງິນປະມານ 11 ໂມງ 3 ໂມງຂອງວັນທີ 22 ຂ້ອຍຈັ່ງໄດ້ໃຊ້ເນັດ. ອັນນີ້ຂ້ອຍມີຫຼັກຖານການແຊັດທຸກຢ່າງ ມີຫຼັກຖານ. 3 ໂມງຂອງວັນທີ 22 ຂ້ອຍໄດ້ໃຊ້ເນັດເດີ. ວັນທີ 23 ຕອນປະມານ 10 ໂມງປາຍ ເນັດຂ້ອຍກໍບໍ່ໄດ້ອີກ. ຂ້ອຍກໍເຂົ້າໃຈວ່າມັນອາດຈະເນັດຫຼຸດມັ້ງ ຫຼືຈັ່ງໃດ. ຂ້ອຍກໍເລີຍແຊັດໄປຫາແອດມິນອີກ ຖາມລາວວ່າ ຊ່ວຍເບິ່ງເນັດໃຫ້ແດ່ ມັນບໍ່ໄດ້ອີກແລ້ວ ມັນຫຼຸດອີກແລ້ວ. ຂ້ອຍເຮັດຕາມວິທີທີ່ເຈົ້າບອກຕອນທຳອິດກໍບໍ່ໄດ້. ລາວແຈ້ງມາວ່າເບີຕຶດໆຂອງຂ້ອຍນີ້ນະ ດາຕ້າແພັກເກັດອາຊຽນແມ່ນເບິດແລ້ວເຈົ້າ 399 ກູ. ຂ້ອຍກໍເລີຍຖາມວ່າ ມັນເບິດໄດ້ຈັ່ງໃດ? ຂ້ອຍຕອບແຕ່ຂໍ້ຄວາມລູກຄ້າ ແລ້ວກໍອີ່ຫຍັງ ແບບມີແຕ່ຕອບຂໍ້ຄວາມສົ່ງຮູບໄປມາຊື່ໆ ມັນຄືເບິດ ມັນຄືເບິດປານນີ້? ແບບຊື້ໂຣມມິງມື້ລະ 400,000 ໂພດຕິເບາະ ຂ້ອຍກໍວ່າຊີ້ແຫຼະ. ແລ້ວແບບຂ້ອຍກໍຄອມເພນໄປ ຂ້ອຍວ່າຂ້ອຍບໍ່ໄດ້ຕັ້ງໃຈຄອມເພນແອດມິນໃດ ເພາະວ່າຂ້ອຍກໍຮູ້ວ່າເຂົາເຈົ້າເປັນພະນັກງານຊື່ໆ. ຂ້ອຍຢາກຝາກຄລິບນີ້ນະໄປຫາຫົວໜ້າຂອງລາວ ຫຼືວ່າໃຜກໍຢ່າທີ່ມີສິດຕັດສິນໃຈ ຊ່ວຍເບິ່ງເຄສນີ້ໃຫ້ແດ່. ຂ້ອຍແຊັດກັບແອດມິນນີ້ນະ ມື້ວານນີ້ຕອນກາງຄືນ 12 ໂມງ 41 ນາທີ. ຂ້ອຍວ່າແກ້ໄຂໃຫ້ແດ່ ລາວວ່າລົບກວນລໍຖ້າເຈົ້າ. ວັນທີ 24 ຕອນ 5 ໂມງ ຂ້ອຍແຊັດຫາອີກວ່າ ເປັນແນວໃດນໍ? ລາວຕອບມາວ່າ ລົບກວນທ່ານລໍຖ້າກ່ອນເຈົ້າ. ກູຖ້າມາໜຶ່ງມື້ລະ ເນັດກູເບິດໄປລະໜຶ່ງມື້ ຍັງບໍ່ໄດ້ໃຊ້. ຂ້ອຍວ່າໜຶ່ງມື້ແລ້ວໃດ໋ ຂ້ອຍຕ້ອງການໃຊ້ເນັດສະເພາະຊ່ວງທີ່ຢູ່ຈີນ ຂ້ອຍບໍ່ໄດ້ວ່າຊິຢູ່ນີ້ຮອດເດືອນ. ແລ້ວລາວວ່າທາງແອດມິນແຈ້ງໄປຫາພາກສ່ວນທີ່ກ່ຽວຂ້ອງແລ້ວ ກຳລັງກວດສອບຢູ່. ມັນຕ້ອງໄດ້ກວດສອບອີ່ຫຍັງ? ຄືຄວາມໝາຍຂ້ອຍ ດາຕ້າຂ້ອຍມັນເບິດໄວເກີນເຫດ. ແລ້ວຕອບມາຈັ່ງໃດ? ຕອບຄືໂຣບອດເລີຍ. ຕ້ອງຂໍອະໄພ ລົບກວນທ່ານລໍຖ້າກ່ອນ ປະສານງານໃຫ້ຕື່ມເຈົ້າ. ໜຶ່ງມື້ແລ້ວ ປະສານຈັ່ງໃດ? ແລ້ວອີ່ຫຍັງຮູ້ບໍ່? ທຸກຄົນທີ່ມານີ້ນະ ເພາະມັນມີທົວ ບໍລິສັດທົວມາພັກຢູ່ໂຮງແຮມນີ້ຄືກັນ. ຂ້ອຍກໍເວົ້າໃຫ້ຟັງບັນຫາທີ່ຂ້ອຍເຈີ ເຂົາເຈົ້າວ່າ 30 ປາຍຄົນຢູ່ຫັ້ນນະ 30 ປາຍ 40 ຄົນຢູ່ຫັ້ນນະ ທຸກຄົນເວົ້າເປັນສຽງດຽວກັນເບິດວ່າ ຂ້ອຍບໍ່ໄດ້ໃຊ້ບໍລິການຂອງລາວໂທລະຄົມແລ້ວ. ຢ່າວ່າແຕ່ຊື້ແພັກເກັດ ເນັດກໍບໍ່ໃຊ້ແລ້ວ ເບີກໍບໍ່ໃຊ້ແລ້ວວ່າຊັ້ນ. ແລ້ວກູຄືແບບອຶ້ງ ອ້າວ ກູຄົນດຽວຕົວະທີ່ບໍ່ຮູ້ຊີ້ນະ. ແລ້ວມັນໜັກບ່ອນໃດຮູ້ບໍ່? ມັນໜັກບ່ອນທີ່ວ່າລູກຄ້າໄປບອກປາກຕໍ່ປາກວ່າ ຢ່າໃຊ້ເດີ ຢ່າໃຊ້ບໍລິການຂອງເຄືອຂ່າຍນີ້ເດີ. ເອົ້າ ຄິດເອົາເດີ. ແລ້ວໃນນາມຜູ້ບໍລິຫານ ເຈົ້າຄິດວ່າມັນດີບໍ່ ການທີ່ລູກຄ້າໄປບອກປາກຕໍ່ປາກວ່າ ຢ່າໃຊ້ບໍລິການຂອງບໍລິສັດນັ້ນບໍລິສັດນີ້ ຢ່າໃຊ້ບໍລິການຂອງຜູ້ນັ້ນຜູ້ນີ້ເດີ? ມັນເປັນຜົນກະທົບທີ່ໂຄດຈະເສຍຫາຍ. ບໍ່ວ່າເຈົ້າຈະເອົາພາບລັກດີສ່ຳໃດມາກົບເກື່ອນ ມັນກໍບໍ່ຫາຍ ເພາະວ່າລູກຄ້າເຂົາເວົ້າປາກຕໍ່ປາກ. ມັນເປັນການຣີວິວ ມັນເປັນການສື່ສານທີ່ຈິງໃຈ ແລ້ວປາກຕໍ່ປາກນີ້ນະ ຄົນມັນຈະເຊື່ອງ່າຍກວ່າ. ຂ້ອຍກໍບໍ່ຮູ້ວ່າບໍລິສັດພວກເຈົ້າຊິແຄບໍ່ ເລື່ອງທີ່ລູກຄ້າຄອມເພນ ເລື່ອງທີ່ລູກຄ້າມາເວົ້າແບບນີ້ປາກຕໍ່ປາກກັນ ແລ້ວເວົ້າຢູ່ຕ່າງປະເທດອີກ ມັນເສຍຫາຍມາຮອດຕ່າງປະເທດ. ຫຼືວ່າພວກເຈົ້າອາດຈະບໍ່ແຄກໍໄດ້ ເພາະວ່າມັນໄດ້ເງິນໄປແລ້ວຊີ້ນະ. ແຕ່ຫວັງວ່າບໍລິສັດລາວໂທລະຄົມຈະມາຟັງຄລິບນີ້ແລ້ວພິຈາລະນາເຄສນີ້. ເງິນ 600,000 ໃຊ້ເນັດ 24 ຊົ່ວໂມງ ມັນບໍ່ຄຸ້ມ ມັນໂຄດຈະບໍ່ຄຸ້ມເລີຍ. ລາວໂທລະຄົມຊ່ວຍມາເບິ່ງ ແລ້ວກໍແກ້ໄຂໃຫ້.